ນັກລົງທຶນທີ່ປະສົບຜົນສຳເລັດ ເຂົາມີ mindset ແນວຄວາມຄິດແບບໃດ? ເຮົາຕ້ອງມາຮຽນຮູ້ນຳກັນມື້ນີ້ ເພື່ອວ່າເຮົາຈະເປັນນັກລົງທຶນທີ່ປະສົບຜົນສຳເລັດຄືເຂົາເນາະ. ອັນດັບທີໜຶ່ງ ກໍຄືການເບິ່ງໃນການໄກ ຫຼືວ່າເບິ່ງໄລຍະຍາວນັ້ນເອງ ເປັນຈຸດສຳຄັນເລີຍ ເພາະວ່າເຮົາຢາກລວຍໃນໄລຍະສັ້ນໄວເກີນໄປນະ ເລີຍເຮັດໃຫ້ຜິດພາດເນາະ ໃຈຮ້ອນເກີນໄປ ເຮັດມື້ນີ້ ຈະໃຫ້ລວຍມື້ນີ້ ຈະໃຫ້ກຳໄລມື້ນີ້. ອັນນີ້ມັນເປັນຈຸດທີໜຶ່ງທີ່ວ່າເຮັດໃຫ້ມີຂໍ້ຜິດພາດ. ສຳລັບຜູ້ທີ່ປະສົບຜົນສຳເລັດແລ້ວ ເຂົາຈະເບິ່ງໃນໄລຍະຍາວເນາະ ຈະເປັນປີ ເປັນຫຼາຍປີນະ 2-3 ປີຂຶ້ນໄປນີ້ເນາະ. ເອົາ ເວົ້າງ່າຍໆກໍຄືເບິ່ງການໄກໃນໄລຍະຍາວນັ້ນເອງເນາະ. ອັນດັບທີສອງກໍຄືຮັບຄວາມສ່ຽງໄດ້. ຄວາມສ່ຽງແນ່ນອນ ການລົງທຶນ ເຮັດທຸລະກິດ ການເທຣດ ບໍ່ວ່າຈະເປັນສິ່ງໃດໆກໍຕາມ ມັນຈະມີສອງດ້ານສະເໝີ ມີໄດ້ກັບມີເສຍ ມີກຳໄລກັບມີຂາດທຶນ. ເພາະສະນັ້ນ ຖ້າວ່າເຮົາວາງແຜນດີ ແນ່ນອນມີກຳໄລ ມີໄດ້ແນ່ນອນ. ຖ້າວາງແຜນບໍ່ດີ ເຮັດບໍ່ຖືກ ໂອກາດທີ່ວ່າຈະຂາດທຶນກໍມີຄືກັນ. ສະນັ້ນ ຜົນຈະອອກມາແນວໃດກໍຕາມ ຕ້ອງຮັບຄວາມສ່ຽງນັ້ນໃຫ້ໄດ້ເນາະ. ກຳໄລເປັນສິ່ງທີ່ດີ ຂາດທຶນກໍຕ້ອງຮັບໄດ້. ອັນດັບທີສາມກໍຄືມີລະບຽບວິໄນນະ. ລະບຽບວິໄນນີ້ເປັນສິ່ງທີ່ຂາດບໍ່ໄດ້ເລີຍ ຄືຕ້ອງເຮັດຢ່າງຕໍ່ເນື່ອງເນາະ ບໍ່ແມ່ນເຮັດໆເຊົາໆ ຢາກເຮັດຕອນໃດກໍເຮັດ ບໍ່ຢາກເຮັດວຽກຕອນໃດກໍບໍ່ເຮັດນະ. ແບບວ່າເຮັດແບບຕໍ່ເນື່ອງໄປ ຈົນກວ່າຈະປະສົບຜົນສຳເລັດນັ້ນເອງເນາະ. ເຮັດແບບຕໍ່ເນື່ອງ ມີລະບຽບວິໄນ ເຮັດຕາມແບບແຜນເນາະ. ອັນດັບທີສີ່ກໍຄືເປັນນັກຮຽນຮູ້ຢູ່ຕະຫຼອດເວລາ. ແນ່ນອນ ການລົງທຶນ ບໍ່ວ່າຈະເປັນການລົງທຶນໃດໆກໍຕາມ ຈະພົບຫຼາຍໆບັນຫາ ແລະ ພົບຫຼາຍໆສິ່ງທີ່ເຮົາຕ້ອງໄດ້ນຳໃຊ້ ຕ້ອງໄດ້ແກ້ໄຂ. ເພາະສະນັ້ນ ເຮົາຕ້ອງໄດ້ຮຽນຮູ້ ສຶກສາ ພັດທະນາສີມືຕະຫຼອດເນາະ ຮຽນຮູ້ສຶກສາສີມືຕະຫຼອດ ພັດທະນາແກ້ໄຂໃຫ້ດີຂຶ້ນເລື້ອຍໆ ດີຂຶ້ນເລື້ອຍໆເນາະ. ຖ້າວ່າເຮົາສຶກສາທາງດ້ານການເທຣດເດ້ ເຮົາຕ້ອງຝຶກຊ້ອມເທັກນິກໃໝ່ໆ ຮຽນຮູ້ເທັກນິກໃໝ່ໆ ເທັກນິກນີ້ໃຊ້ບໍ່ໄດ້ກໍເທັກນິກຕໍ່ໄປ ເທັກນິກນີ້ໃຊ້ບໍ່ໄດ້ກໍເທັກນິກຕໍ່ໆໄປ ເພື່ອວ່າຈະພົບເທັກນິກຂອງຕົວເອງທີ່ວ່າສາມາດສ້າງກຳໄລໄດ້ນີ້ເນາະ. ຕ້ອງເປັນນັກຮຽນຮູ້ຢູ່ຕະຫຼອດເວລາ. ອັນດັບທີຫ້າກໍຄືສາມາດຄວບຄຸມອາລົມໄດ້. ອາລົມເປັນຈຸດສຳຄັນເລີຍ ອາລົມໂລບ ໂກດ ຫຼົງເນາະ ໂລບ ໂກດ ຫຼົງນີ້ສຳຄັນທີ່ສຸດ ໂດຍສະເພາະນັກເທຣດທັງຫຼາຍເດີ້ ສະເພາະນັກເທຣດທັງຫຼາຍ ຄວາມໂລບເຂົ້າມານີ້ ບໍ່ມີເລີຍວ່າຊິໄປຕາມແຜນນີ້ ແຕ່ວ່າ all in ຢ່າງດຽວ all in ຢ່າງດຽວເນາະ all in ຢ່າງດຽວນີ້ ໂອກາດທີ່ວ່າຈະສ້າງກຳໄລໄດ້ນີ້ກໍຍາກເນາະ. ຖ້າວ່າເຮົາໄປຕາມແຜນ ຕາມສະເຕັບ ຕາມຮູບແບບນີ້ ມີໂອກາດສ້າງກຳໄລໄດ້ເນາະ ແລະ ຖ້າວ່າເຮົາລົງທຶນອື່ນໆກໍຕາມ ໂລບເກີນໄປນີ້ກໍບໍ່ໄດ້ເກີນໄປເນາະ ກໍບໍ່ໄດ້ຄືກັນ. ສະນັ້ນ ສາມາດຄວບຄຸມອາລົມໄດ້ນີ້ກໍເປັນຈຸດສຳຄັນເລີຍເນາະ. ຂໍ້ທີຫົກກໍຄືການບໍລິຫານທຶນ ບໍລິຫານທຶນໃຫ້ເກັ່ງ ບໍລິຫານທຶນໃຫ້ເປັນ ບໍ່ແມ່ນວ່າຈະເອົາທຶນມາ all in ໃສ່ໃນສິ່ງດຽວ ມັນກໍມີຄວາມສ່ຽງເນາະ. ຕ້ອງໄດ້ກະຈາຍການລົງທຶນແດ່ ກະຈາຍຫຼາຍໆຮູບແບບເນາະ. ເຮົາຈະເອົາທຶນຮັບຄວາມສ່ຽງໄດ້ເທົ່າໃດ ທີ່ວ່າຈະເອົາມາລົງທຶນ ຫຼືວ່າຈະລົງທຶນໃນທຸລະກິດນີ້ເທົ່າໃດ ຈຶ່ງຈະເໝາະສົມກັບຕົ້ນທຶນຂອງເຮົາ. ຕ້ອງມີທຶນສຳຮອງ ຕ້ອງມີທຶນທີ່ວ່າສາມາດເຈືອຈູນໃນຊີວິດປະຈຳວັນໄດ້ເນາະ. ແຕ່ວ່າ all in ໄປເລີຍນີ້ສ່ຽງເນາະ. ເພາະສະນັ້ນ ການທີ່ວ່າຈະລົງທຶນສິ່ງໃດກໍຕາມ ເຮົາຕ້ອງມີການບໍລິຫານທຶນໃຫ້ດີ ບໍລິຫານທຶນໃຫ້ເປັນເນາະ. ນີ້ນັກບໍລິຫານທຶນພ້ອມໄດ້. ສຳລັບຂໍ້ທີເຈັດ ຂໍ້ສຸດທ້າຍ ກໍຄືການຍອມຮັບຂໍ້ຜິດພາດ. ຂໍ້ຜິດພາດນີ້ເປັນຈຸດໜຶ່ງທີ່ວ່າປາສະຈາກບໍ່ໄດ້ເລີຍແຫຼະເນາະ. ຄືເຮົາຮຽນໜັງສືກໍຕາມ ເຮົາເຮັດວຽກເຮັດທຸລະກິດເຮັດອີ່ຫຍັງກໍຕາມ ມັນກ່ອນທີ່ວ່າຈະປະສົບຜົນສຳເລັດ ກ່ອນທີ່ວ່າຈະເກັ່ງ ມັນຕ້ອງມີຂໍ້ຜິດພາດເລັກໆນ້ອຍໆມາແນ່ນອນ. ເພາະສະນັ້ນ ຖ້າວ່າເຮົາຍອມຮັບຂໍ້ຜິດພາດແລ້ວປັບປຸງນະ ແລ້ວປັບປຸງຮຽນຮູ້ ຫຼືວ່າປຶກສາກັບຜູ້ທີ່ມີປະສົບການ ນີ້ມັນກໍຈະສາມາດແກ້ໄຂບັນຫາ ແລະ ສາມາດພັດທະນາໄປຂຶ້ນເລື້ອຍໆເນາະ. ສະນັ້ນ ຖ້າຕ້ອງຍອມຮັບຂໍ້ຜິດພາດ ຍອມຮັບຈຸດອ່ອນຂອງເຮົາວ່າເຮົາມີຈຸດອ່ອນດ້ານໃດ ເຮົາກໍໄປຝຶກຊ້ອມພັດທະນາຂຶ້ນເລື້ອຍໆ. ອັນນີ້ກໍຈະເປັນເຈັດຢ່າງເນາະ ເຈັດ mindset ເຈັດແນວຄວາມຄິດ. ອາດຈະມີຂໍ້ໃດທີ່ຖືກເຮົາຫຼືບໍ່ ຫຼືວ່າເຮົາຈະເອົາໄປນຳໃຊ້ໄດ້ຫຼືບໍ່ ກໍສາມາດພິຈາລະນາເບິ່ງເນາະ. ແນ່ນອນວ່າການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນ. ເອົາ ຖ້າຜິດພາດປະການໃດກໍແຊຄວາມຮູ້ນຳກັນເນາະທຸກຄົນເນາະ.